ສະບາຍດີ, ວິດີໂອນີ້ເຮົາຊິມາແນະນຳການນຳໃຊ້ລະບົບ UniHealth ຂອງໜ່ວຍງານການຢາເນາະ ໃນກໍລະນີຄົນເຈັບມາຊື້ຢາເອງໂດຍທີ່ບໍ່ໄດ້ສັ່ງຈາກທ່ານໝໍເນາະ ຫຼືວ່າລູກຄ້າມາຊື້ຢາໂດຍທ່ານໝໍບໍ່ໄດ້ສັ່ງມາເນາະ. ສະນັ້ນໃຫ້ເຮົາເປີດໂປຣແກຣມຂຶ້ນມາ, ຈາກນັ້ນເນາະ ກໍໃຫ້ກົດ Enter ຫຼື Double Click ລົງໄປ. ເມື່ອໜ້າ Login ຂຶ້ນມານະ ໃຫ້ເຮົາໄປເລືອກຊື່ User ຂອງເຮົາ, ຈາກນັ້ນໃຫ້ປ້ອນລະຫັດຜ່ານຂອງເຮົາໃສ່ ແລ້ວກໍໃຫ້ກົດປຸ່ມໂອເຄ. ເມື່ອ Login ເຂົ້າມາແລ້ວນະ ໃນກໍລະນີຄົນເຈັບນະ ຍັງມາຊື້ຢາໂດຍທີ່ບໍ່ໄດ້ສັ່ງຈາກທ່ານໝໍນະ ແນະນຳໃຫ້ເຂົ້າໄປພະແນກການຢາເນາະ ລາຍການພະແນກການຢາ ແລ້ວກໍຢູ່ລາຍການຂອງເອກະສານເນາະ ລາຍການ Self Medicine. ເມື່ອເຂົ້າມາແລ້ວນະ ຄົນເຈັບ ຫຼືລູກຄ້າຈະຊື້ຢາເນາະ ໃຫ້ເຮົາກົດປຸ່ມສັ່ງ. ເມື່ອກົດປຸ່ມສັ່ງແລ້ວນະ ໃຫ້ເຮົາກົດໃສ່ປຸ່ມຕື່ມນີ້ເພື່ອສັ່ງລາຍການຢາເນາະ. ຕົວຢ່າງເຮົາຈະເອົາສອງລາຍການເນາະ ແລ້ວກໍປະລິມານນະ ປະລິມານກໍຈະມີຢູ່ອັດຕະໂນມັດຢູ່ໃນນີ້ນະ ແລ້ວກໍຈຳນວນຂອງຢາ. ຕໍ່ມາຄືວິທີການນຳໃຊ້ຢາ. ສະນັ້ນໃຫ້ເຮົາກົດເມົາສ໌ສອງເທື່ອ ຫຼືກົດເມົາສ໌ໃສ່ແລ້ວກໍກົດ Enter ເນາະ. ໃນລາຍການຢານີ້ເຮົາຕ້ອງການຈະແນະນຳວິທີການນຳໃຊ້ແນວໃດ ກໍຄືຈຳນວນຢາທີ່ນຳໃຊ້ຕໍ່ຄັ້ງນະ ສາມາດນຳໃຊ້ໄດ້ສອງເມັດຕໍ່ຄັ້ງ ແລ້ວກໍກິນເຊົ້າແລງ. ຕໍ່ມາຄືຈຳນວນວັນເນາະ ທີ່ຈະກິນຄື 10 ເມັດນີ້ ອາດຈະກິນໄດ້ 5 ມື້ນະ ມື້ລະສອງເມັດ. ແລ້ວກໍຕໍ່ມາຄືເວລາກິນ ຈຳນວນເວລາທີ່ນຳໃຊ້ຢາຄືຈະກິນເປັນມື້ ເປັນຊົ່ວໂມງ ເປັນນາທີ ຫຼືເປັນອາທິດນະ ອາທິດຕໍ່ຄັ້ງກໍໄດ້ນະ. ແລ້ວກໍຍາມກິນນີ້ອາດຈະຢູ່ຫຼັງອາຫານ ຫຼືກ່ອນອາຫານກໍໄດ້ນະ ກໍຂຶ້ນກັບຢາທີ່ທ່ານຄົນເຈັບຊື້ໄປ. ແລະເມື່ອເຮົາແນະນຳໄດ້ແລ້ວນະ ກໍຈະມີລາຍການຢູ່ລຸ່ມນີ້ນະ ໃຫ້ເຮົາເບິ່ງວ່າສອງເມັດເຊົ້າແລງ ແລ້ວກໍ 5 ມື້ກິນຫຼັງອາຫານນະ. ຖ້າວ່າກໍລະນີທີ່ຄົນເຈັບເຈັບຫຼາຍ ສາມາດກິນຢາເພີ່ມອີກໜຶ່ງເມັດ ຫຼືສອງເມັດ ຫຼືວ່າຄູນສອງກໍໄດ້ນະ. ພະຍາບານເນາະ ກົດເມົາສ໌ໃສ່ປຸ່ມນີ້ນະ ກໍສາມາດກິນໄດ້ນະ ຕາມທີ່ຕ້ອງການ ເວລາຈຳເປັນນະ. ແຕ່ຖ້າວ່າຢານີ້ບໍ່ສາມາດກິນໄດ້ນະ ກໍໃຫ້ກົດຕົວນີ້ອອກນະ. ເມື່ອໄດ້ແລ້ວນະ ໃຫ້ກົດປຸ່ມໂອເຄ. ເມື່ອເຮົາແນະນຳແລ້ວເນາະ ຖ້າວ່າພະຍາບານມີຄຳແນະນຳຕື່ມ ກໍສາມາດກົດໃສ່ນີ້ນະ ແລ້ວກໍສາມາດປ້ອນໄດ້ນະ ສາມາດປ້ອນໄດ້ເປັນຄຳເວົ້າຢູ່ນີ້ນະ. ແລ້ວກໍເຮົາຈະເບິ່ງນະ ຈະມີລາຄາ ແລ້ວກໍຈຳນວນນະ ເປັນລວມເງິນທັງໝົດຢູ່ໃນນີ້ນະ. ເມື່ອເຮົາສັ່ງໄດ້ແລ້ວເນາະ ກໍໃຫ້ເຮົາກົດພິມໃບບິນຕົວນີ້ ເພື່ອໃຫ້ຄົນເຈັບສາມາດໄປຈ່າຍຢາເນາະ ແລ້ວກໍກົດພິມເນາະ. ຢູ່ໃນນີ້ກໍຈະເປັນໃບບິນນີ້ມາ ແລ້ວຫຼັງຈາກນັ້ນໃຫ້ກົດປຣິ້ນຢູ່ເທິງນີ້ເນາະ ປຣິ້ນ ແລ້ວກໍໃສ່ປຣິ້ນເຕີຂອງເຮົາ ແລ້ວກໍກົດປຸ່ມປຣິ້ນນີ້ນະ. ເມື່ອເຮົາປຣິ້ນໄດ້ແລ້ວເນາະ ເຮົາກໍປິດອອກ ປິດໃບບິນນີ້ອອກເນາະ. ຫຼັງຈາກນັ້ນໃຫ້ກົດປຸ່ມເຊັນຊື່ແລະປິດ ຫຼືກົດປຸ່ມບັນທຶກແລ້ວຄ່ອຍເຊັນຊື່ ຫຼັງຈາກນັ້ນຄ່ອຍມາກົດປຸ່ມປິດນີ້ກໍໄດ້ນະ. ດຽວນີ້ເຮົາຊິກົດປຸ່ມເຊັນຊື່ນະ ຫຼັງຈາກນັ້ນເຮົາກໍກົດປຸ່ມປິດ. ແລະຂັ້ນຕອນຂອງການຂາຍຢາເນາະ ຂອງພະແນກການຢາກໍຈະມີພຽງເທົ່ານີ້ເນາະ. ຫຼັງຈາກທີ່ຄົນເຈັບໄປຈ່າຍເງິນມາແລ້ວເນາະ ເຮົາກໍເອົາຢາອອກໃຫ້ຄົນເຈັບ ກໍເຮັດຕາມວິທີເດີມຂອງທ່ານໝໍສັ່ງມາເນາະ.